ຢູ່ບໍ່ຮ້ອນເດ້. ຊັ້ນແລ້ວກໍເຈົ້າມາເຮັດຢູ່ເຮັດກິນໃຫ້ຂ້ອຍ. ປີນີ້ຂ້ອຍບໍ່ເອົາ ປີໜ້າຂ້ອຍກໍບໍ່ເອົາເຈົ້າເຮັດກິນຢູ່ນີ້ເດ້ ເບິ່ງງົວເບິ່ງຄວາຍໃຫ້ຂ້ອຍ. ເຮັດຢູ່ເຮັດກິນ ແມ່ນບໍ່? ຫາຢູ່ຫາກິນມາໃຫ້ຂ້ອຍ ໜຶ້ງເຂົ້າຕັກນ້ຳມາ ມາແມ່ເຈົ້າມາ. ເອົ້າ ຂ້ອຍບໍ່ເອົາເມຍນີ້. ໂອ້ຍ ເຈົ້າຊິຮັບບໍ່ແນວນັ້ນ? ບໍ່. ບໍ່ແລ້ວເວົ້ານີ້ແໝ ຜູ້ນີ້ວ່າບໍ່ໃຫ້ໃຈຮ້ອນນີ້. ເຈົ້າຊິລ້ຽງໃນໃສງົວ? ໄປສວນຂ້ອຍບໍ່ໄດ້ອຶດບ່ອນລ້ຽງງົວຄວາຍ ເອົາໄປບໍ່? ຊິໃຫ້ຂ້ອຍເອົາໄປໃຫ້ເຈົ້າພຸ້ນອີກ. ບໍ່ ບັດໜຶ້ງເຂົ້າເດ້ ເຈົ້າ ແຕ່ລະມື້ເຈົ້າຊິໜຶ້ງມາສົ່ງໃຫ້ຂ້ອຍບໍ່? ບໍ່ ຈະວ່າໃຫ້ເຈົ້າ ໃຫ້ຂ້ອຍລ້ຽງບໍ່ຍາກ ໄປເບິ່ງພື້ນທີ່. ໂອ້ຍ ຂ້ອຍບັດຢາກໄດ້ມາຢູ່ໃນເຮືອນຂ້ອຍນີ້ ຂ້ອຍບໍ່ແມ່ນວ່າຊິຢາກໃຫ້ ພໍ່ໃຫຍ່ເພິ່ນຢາກໄດ້ຄົນມາ. ຢາກໄດ້ຄົນມາຢູ່ໃນນີ້ ຄືກັນກັບຊາວນາງນີ້ ເອົາລາວບັດ ແລ້ວແຕ່ ອັນງົວລາວເອົາມາລ້ຽງພຸ້ນແມ່ນບໍ່? ໄກ່ໝູລາວມາລ້ຽງຢູ່ພຸ້ນ ໃຫ້ຂ້ອຍຢູ່ນີ້ຜູ້ດຽວ. ຫາກເອົາຊາວນາງ ໃຜເອົາເມຍໃນນີ້ໄດ້ນະ? ເອົານະແມ່ ບໍ່ໄດ້ 100 ກີບຂ້ອຍກໍບໍ່ແຕ່ງ. ບໍ່ໄດ້ວ່າແຕ່ວ່າເສຍງົວເສຍຄວາຍ ເສຍໄກ່ເສຍໝູ. 100 ກີບເອົາແນ່ ເອົາຂ້ອຍ ເຈົ້ານາງເວົ້ານີ້ ຂ້ອຍກໍຍັງບໍ່ເອົາ. ເອົາໄປຫຍັງ? ກໍແມ່ນຢູ່. ເຈົ້າຊິເອົາບໍ່ຜົວແນວນີ້ ຢູ່ເຮືອນໃຜຊານມັນ ລຸງຢູ່ນາປ້າຢູ່ບ້ານ ເອົາບໍ່ແນວນັ້ນ? ບໍ່. ແນ່ ຄັນເອົາຕົກລົງແລ້ວກໍມາຢູ່ນຳກັນໂລດ ຜົວກັບເມຍ ມັນຈັ່ງແມ່ນຜົວເມຍ. ເຈົ້າຢູ່ເຮືອນເຈົ້າ ຂ້ອຍຢູ່ເຮືອນຂ້ອຍ ເຈົ້າຊິຮ້ອງວ່າຜົວກັບເມຍບໍ່? ໂດຍ. ເວົ້າແມ່ນ ປະເທດໃດເປັນແນວນັ້ນນະ? ບໍ່ ຂ້ອຍບໍ່ແມ່ນ ຂ້ອຍເວົ້າແນວນັ້ນ ຂ້ອຍວ່າ ກໍລົມກັນເບິ່ງກ່ອນ ວ່າຊິວ່າລາວວ່າໃຈຮ້ອນມາແລ້ວເອົາປຶບ ມາເປັນເຮືອນມາເປັນຊານ. ຂ້ອຍກໍບໍ່ວ່າເອົາປຶບໂລດນັ້ນ ກໍວ່າຕົກລົງປອງໃຈກັນ ເອົາມື້ໃດວັນໃດ. ກໍຍ້ອນພໍ່ໃຫຍ່ເອົາກ່ອນນັ້ນແຫຼະ ຈຶ່ງມາເປັນເຮືອນເປັນຊານເນາະ. ຢ່າມັນ ບໍ່ເປັນກໍຕາມມັນ. ຄັນແນວເອົາໄວນີ້ ຂ້ອຍເອົາມື້ນີ້ ປະມື້ອື່ນກໍຢ່າມັນ. ອໍ ນັ້ນແຫຼະບໍ່ພໍ່ໃຫຍ່? ນີ້ ມັນຈະເປັນເຮືອນເປັນຊານເນາະ ເອົາໄປ. ຄົນຜູ້ເສຍຫາຍກໍເປັນຜູ້ຍິງຄົນລະ. ຫັ້ນ ມັນເປັນຈັ່ງໃດຈັ່ງວ່າໂທລະສັບລາວມາປັບ ລາວໄມ່ໄດ້ຮັບເຈົ້າເປັນເພື່ອນ ແລະໂທໄມ່ໄດ້. ບໍ່ ແຕ່ເຮົາກໍໂທຫາເພິ່ນກໍຍັງໂທໄມ່ໄດ້. ຊັ້ນບໍ່ ຊັ້ນ ຊິໄດ້ໂທຫາສາວນາງກໍ ພໍຈັ່ງວ່າມັນ ອັນນັ້ນແຫຼະ ມີອັນນີ້ລາວນີ້ ຂ້ອຍກໍມີຄືກັນ ແຕ່ພໍລາວ ຈະພໍຈະມີມອດປັບ ມອດປັບໄປ. ຄົນບໍ່ໄດ້ກິນເຂົ້າມັນງົວບໍ່ຢູ່ເປັນດອກ ເບິ່ງຄັກ. ເອົ້າ ໄປທັນໄດ້ກິນເຂົ້າ ເຈົ້າຫາ ຂ້ອຍກິນແລ້ວເດ້ຂ້ອຍ. ຂ້ອຍກິນເຫັດບົດຫັ້ນ. ກິນຫຍັງກໍ ເຫັດບົດ? ແມ່ນ. ລາວແກງເຫັດບົດຢູ່ເຮືອນເຮົາ ບໍ່ໄດ້ກິນແລ້ວບໍ່ ເຂົ້າມາ ເຂົາວ່າຊິກິນແລ້ວ ເຂົ້າມາ ພໍ່ໃຫຍ່ເລັງໃຫ້. ບໍ່ ອັນ ໄດ້ເຫັດບົດ. ໂດຍ. ຫຼາຍ ແຕ່ບໍ່ຫຼາຍດອກ. ເອົາ ມັນເປັນໃໝ່ນີ້ບໍ່ ຫຼືວ່າ? ເອົາ ກໍເປັນໃໝ່ ມັນກຳລັງອອກໃໝ່. ຝົນຕົກແລ້ວມັນກໍອອກແລ້ວ. ເອົາແລ້ວ ມັນອອກມື້ໃດອັນນັ້ນນະ ມາສົ່ງໃຫ້ແດ່ເດີ. ພຸ້ນນະ ເຂົາວ່າພໍແກງເທື່ອໜຶ່ງນີ້ ຖ້າໃຫ້ຝົນຕົກໃໝ່ກ່ອນ ຈຶ່ງໄປສົ່ງໃຫ້. ຝົນຕົກມັນຈັ່ງຊິໄດ້ ແຕ່ວ່າຄອນມັນປຽກມັນອອກໄດ້ເຫັດບົດກັນ. ດຽວມັນອອກໄປເລີຍໂລດ ບໍ່ແມ່ນບໍ່? ບໍ່ແມ່ນໄດ໋ ຝົນບໍ່ໄດ້ຕົກ ມັນກໍແຫ້ງເນາະ. ຄັນຢາກກໍຂຶ້ນເຮັດກິນເດ້ເຮີ້ຍ ເຮົາໃຫ້ເຮົາເຮັດໃຫ້ກິນນີ້ບໍ່ ເຮົາບໍ່ເຮັດໄດ໋. ຄັນຢາກກິນແລ້ວຂຶ້ນໄປເຮັດນີ້ ເຮົາກໍບໍ່ນັ້ນດອກ. ໄຂ່ມົດແດງຊັ້ນເນາະ ຂອງແຊບ. ຢາກແຕ່ໃດແຕ່ໃດມາ ເຫັນບໍ່ມາມື້ນັ້ນກະວ່າຊິໝໍຄຳໝັ້ນພັດໄປແກງແຄ່ກະແຕມື້ນັ້ນນະ. ແຊບຢູ່ເນາະ. ຄືບໍ່ອອມໃສ່ກະແຕແລ້ວໃຫຍ່ ມື້ນັ້ນ ບໍ່ ຊິກິນອັນນັ້ນບໍ່ມັກເດ້. ກິນດິບແລ້ວບໍ່? ຊິກ້ອຍກິນດິບ ແລ້ວບໍ່? ໃຜຢາກກໍຂຶ້ນໄປກິນນຳແມ່ກະແຕຍັງຢູ່ເດ້. ປີ້ງໄກ່ກໍຍັງ ສຸກແລ້ວ ຂົ້ວຊີ້ນກໍຍັງຢູ່ໃນໝໍ້ຫັ້ນ. ສຸກແລ້ວຫະ? ມັນສຸກແລ້ວນະ. ໃຫ້ເຈົ້າກິນຫຍັງ ເຂົ້າທ່ຽງຫຼືຍັງ? ກິນແລ້ວ ຍັງບໍ່ໄດ້ກິນເຂົ້າທ່ຽງນີ້. ຍັງ ຍັງ. ແລ້ວຊິໃຫ້ເອົາກ້ອຍໄຂ່ມົດແດງໃຫ້ເຈົ້າກິນບໍ່ນີ້ ກິນບໍ່? ບໍ່ ຂ້ອຍບໍ່ກ້ອຍດອກ ຂ້ອຍເຮັດແຕງແຈ່ວແລ້ວຂ້ອຍຫໍ່ຜັກຫໍ່ກິນໂລດ. ແລ້ວແຕ່ ມັນນັ້ນເຫຼືອຫັ້ນຂ້ອຍຈັ່ງຊິໝົກ. ໂອ້ຍ ຖ້ວຍໜຶ່ງກໍກິນບໍ່ໝົດ. ຂົ້ວຊີ້ນຫັ້ນ ຂ້ອຍທອດຊີ້ນຫັ້ນ ຢູ່ໃນໝໍ້ຫັ້ນກໍຍັງຢູ່ນີ້ ກະແຕກໍຍັງ ປີ້ງໄກ່ກໍຍັງຢູ່ນີ້ ປາອີກກະ ແຕ່ມື້ນັ້ນພຸ້ນແລ້ວ ກໍຍັງເບິດຊຸໂຕ ປານຳ ປາກິນຫຍ້າກະຊອງ ປາກິນເທບໂຕໜຶ່ງ ປາຄໍ່ໂຕໜຶ່ງຢູ່ນະ. ບໍ່ເຄີຍ. ເຈົ້າເຄີຍເຫັນລະໜາກະແຕເປັນຈັ່ງໃດ? ເຄີຍເຫັນຢູ່ ແຕ່ບໍ່ເຄີຍກິນ. ເຄີຍເຫັນແຕ່ບໍ່ເຄີຍກິນ. ເປັນໄດໜາກະແຕນະ? ມັນຄືຫຍັງ? ເຄີຍເຫັນອັນໃນໂທລະສັບຫັ້ນເດ້. ເຄີຍເຫັນໃນໂທລະສັບ. ຈຳບໍ່ໄດ້. ຄືຫຍັງ? ຍັງໄປນັ້ນນະ ມັນບໍ່ໄດ້ ແມ່ນຫຍັງກະແຕ ເຈົ້າເຄີຍເຫັນບໍ່? ມັນເປັນໂຕແນວໃດເຈົ້າວ່າ? ສ່ຳນີ້ບໍ່? ຊິວ່າມັນໄດ້ ຄືແມວບໍ່? ແມ່ນບໍ່? ຂ້ອຍກໍບໍ່ເຄີຍເຫັນເນາະ. ເຫັນແຕ່ແບບໄປແນວໜຶ່ງ. ຄືແມວບໍ່ໃຫຍ່? ນັ້ນເລີຍຖາມລາວ ຄືແມວບໍ່ ຫຼືວ່າຄື ຫຍັງ? ບໍ່ ເຮົາບໍ່ເຄີຍເບິ່ງ ແບບເບິ່ງກໍເບິ່ງແບບນ້ອຍໆໜຶ່ງ ບໍ່ໄດ້ເບິ່ງຫຼາຍໆຫັ້ນນະ. ຂ້ອຍໄປກັບໝໍນິນ ໝໍນິນຄົນສາລະວັນ ໄປພໍ້ເຫັນ ເຂົາໄດ້ເຫັນຢູ່ບ້ານ ຈັກບ້ານຫຍັງ ເຂົາວ່າ ເອົາບໍ່ເຫັນ ເອົາບໍ່ເຫັນ ນີ້ຫຼາຍໄປ 300,000 ວ່າຊັ້ນ. ເອົາມາແລ້ວ ບັດນີ້ໃນເຮືອນມັນ ອັນ ບໍ່ ເຮືອນບໍ່ໄດ້ກິນ ອັນນ້ອງເມຍເຂົາ ນ້ອງສາວອັນຮຸ່ນຢູ່ ອັນ ເອົາຢູ່ບ້ານອັນຫ້ວຍລາດນີ້ ແລ້ວໄປຖາມວ່າ ອັນ ຢູ່ໃສອັນເອື້ອຍເຈົ້ານັ້ນດຽວນີ້ນະ? ບໍ່ຈັກບ່ອນຢູ່ ຍາຍເອີຍ ວ່າຊັ້ນດຽວນີ້. ໂອ້ ຂ້ອຍກໍບໍ່ຍອມ ຫາກເຂົາຊິຮູ້ຈັກແລ້ວເຂົາບໍ່ບອກເນາະ. ໂອ້ ຂອງແນວເມຍເກົ່າເຮົາໄດ້ມາລັກເມືອນັ້ນ ຕອນນັ້ນອີກ. ໂອ້ ຖາມແລ້ວກໍບໍ່ຈັກ ບັດນີ້ແຫຼະ ຄົນຢູ່ໃນຫວ່າງໃກ້ນີ້ມີແຕ່ພີ່ນ້ອງເຂົາດອກ. ໂອ້ ເຈົ້າໄປແນວໃດພີ່ອ້າຍ? ໄປ ເຮົາຢາກໄດ້ເມຍ ວ່າໄປ ຊິໃຫ້ຫຼາຍປານໃດ ຂ້ອຍໄປຫາໃຫ້ ໃຫ້ 2 ລ້ານ. ໂອ້ 2 ລ້ານໃຫ້ໂລດ. ເຂົາກໍພາລົງໄປພຸ້ນແລ້ວ ໄປອັນ ບໍ່ໄປ ໄປຜ່າສາລະວັນອອກໄປ ບໍ່ຈັກເມືອງຫຍັງ. ໄປແລ້ວກໍມີຜູ້ສາວຜູ້ໜຶ່ງ ໄປເບິ່ງສາວນັ້ນວ່າຊັ້ນ. ໄປແລ້ວກໍຕົກລົງກັນອີ່ຫຼີໃດ໋. ໄດ້ຂໍໄດ້ຫຍັງກັນ ກໍກິນດອງ ອັນ ກິນຮີດກິນຫຍັງຢູ່ຫັ້ນ ມາບັດມາພີ້. ກິນຄືມື້ນີ້ກໍມາແລງ ມາແລງນີ້ກໍນອນຫັ້ນ ມື້ເຊົ້າມາກໍມາພີ້. ໂອ້ ເຮືອນມັນກໍຊິຊ່ຳຄອກງົວນີ້ແຫຼະ ເຮືອນນີ້ນະ. ໂອ້ ເຮືອນຊ່ຳຄອກງົວບໍ່ພໍ່ໃຫຍ່? ຄືຫຼັງນ້ອຍເນາະພໍ່ໃຫຍ່ເນາະ. ເອົາ ເຮືອນຢູ່ ຜົວປຸກໃຫ້ແຕ່ກີ້ພຸ້ນ ຜົວລະປະກັນ ຢູ່ແຖວພູແຖວຜາພຸ້ນບໍ່? ເອີ ໄດ້ລູກຜູ້ໜຶ່ງ ລູກກໍໃຫຍ່ເຕີບແລ້ວ ລະຫວ່າງ 7-8 ປີພຸ້ນແຫຼະ ຜູ້ຊາຍ. ແລ້ວກໍເອົາຄ່າດອງຄ່າຫຍັງໃຫ້ຄັກແນ່ເລີຍໄດ໋ ເຊິ່ງໃຫ້ອ້າຍມັນນະ ພາກັນມາ ບັດນີ້ເຂົາກໍຈ້າງລົດຮຸນໄດມາຮອດພີ້ແລ້ວ ມານັ່ງຈອດຢູ່ຮົ່ມມ່ວງ ກໍມາແລ້ວ ມານອນຢູ່ນີ້ຄືນໜຶ່ງ. ໂອ້ ມັນລົງແລ້ວ ເຂົານັ້ນກໍດີ ບັດນີ້ ມີແລ້ວຄລິບໜຶ່ງພໍແລ້ວ ລົດເມືອ ເມືອປົວແປງຮີດບັດນີ້. ໂອ້ ພຸ້ນນັ້ນ ຈຳເຕັມ ເມືອຮອດບ້ານຮອດຫຍັງກໍປົວແປງຮີດຄັກແນ່ແລ້ວ ມັນວ່າບໍ່ເມືອ ມັນວ່າ ຂ້ອຍບໍ່ເມືອ ຂ້ອຍຢ້ານ. ໂອ້ ຂ້ອຍບໍ່ຫຍັງດອກ ຂ້ອຍບໍ່ແມ່ນຂ້ອຍບໍ່ມັກເຈົ້າດອກ ຄັນມາສູ່ຢູ່ພີ້ແຫຼະ ຂ້ອຍຊິຫຼຸດຄ່າດອງລົງໃຫ້ເຈົ້າອີກ. ໂອ້ ຂ້ອຍເອົາລະ ບໍ່ແມ່ນຂ້ອຍບໍ່ມັກເຈົ້າໃດ໋ ຂ້ອຍຢ້ານຢູ່ທົ່ງນາວ່າຊັ້ນນະ. ເອົາແລ້ວ ເວົ້າແນວນັ້ນມັນກໍບໍ່ເປັນແນວໃດ ບໍ່ແນວໃດລຸງເອີຍ ວ່າເມຍບໍ່ອັນນັ້ນນະ ຄັນວ່າເມຍແນວນັ້ນ ຄັນວ່າມຶງບໍ່ເອົາແລ້ວ ກູສົ່ງຄ່າດອງລາວໄດ໋ວ່າຊັ້ນນະ. ເອີ ກໍສົ່ງໂລດແລ້ວວ່າ ສົ່ງກັນ ຈັ່ງຮອບມາແຕ່ຫັ້ນລະ ມາເອົາອັນນາງຮຸນຢູ່ບ້ານກັງນີ້ອີກນະ. ບໍ່ທັນມາຮອດບ້ານຮອດເຮືອນນະ ໝໍເນັ້ນພາໄປແລ້ວກໍເອົາຜູ້ນີ້ອີກ ກໍແຕ່ງຜູ້ນີ້ອີກບັດນີ້. ໂອ້ ແຕ່ງແລ້ວກໍມາຮອດບ້ານ ມາກິນຢູ່ນີ້ອີກ ກິນຢູ່ນີ້ ກັບຄືນໄປພຸ້ນອີກ ໄປແຕ່ງຢູ່ພຸ້ນອີກ. ໂອ້ ກໍທັງນ້ອງທັງໄທບ້ານແລ້ວໄປນຳກັນ ສີ່ຫ້າຄົນພຸ້ນແຫຼະ ໄປແຕ່ງຢູ່ພຸ້ນ. ແຕ່ງມື້ທຳອິດນັ້ນ ແຕ່ງກໍແມ່ນກັນ ເຮົານັ້ນຂໍ ເຂົານະວ່າແຕ່ງ. ມື້ອັນຂໍນັ້ນ ກິນໝູກິນຫຍັງ ເຂົາວ່າແຕ່ງ ແຕ່ງສາມເທື່ອພຸ້ນເດ້ ເຂົາຍັງໄດ້ແລ້ວ ເຂົາວ່າຈັ່ງນັ້ນເຮັດ. ມາແລ້ວ ມາແຕ່ງຢູ່ພີ້ແມ່ນບໍ່ ກັບຄືນແຕ່ງພຸ້ນແລ້ວກໍແລ້ວແລ້ວບັດນີ້ ແລ້ວກໍມາແລ້ວກໍຈັ່ງວ່າຈົນເທົ່າອັນ ມັນປົບເມືອແລ້ວ ປົບເມືອກໍຮູ້ຈັກແລ້ວ ຄືເວົ້າແລ້ວ ເຂົາເມືອສົ່ງ ມັນໂທມາບອກຜູ້ນັ້ນຜູ້ນັ້ນເດີ ບ້ານເຈົ້ານະມາສົ່ງຂ້ອຍຮອດຫຼັກ 3 ນະ ຮູ້ຈັກເບິດແລ້ວ ຈັກຄັກປານຫຍັງແລ້ວ ບັດນີ້ແຈ້ງແລ້ວ. ເອີ ດຽວນີ້ເປັນຫຍັງເຂົາຈັ່ງມາສົ່ງເຈົ້າ ເຈົ້າຈັ່ງມານະ? ຂ້ອຍເຂົ້າໄປເພິ່ງເຂົາ ໄປເວົ້ານຳເຂົາ ໃຫ້ເມືອເວົ້າ ເມືອບອກກັນ ຂ້ອຍກັບເຈົ້າຫັ້ນແຫຼະວ່າຜິດເລວກັນຈັ່ງຊັ້ນຊີ້ນັ້ນ. ເຈົ້າເວົ້າກັບຂ້ອຍວ່າໂທຫາຜູ້ບ່າວຜູ້ແພ້ວນັ້ນແຫຼະ. ຂ້ອຍເລີຍຢາກໃຫ້ອ້າຍນ້ອງໃນບ້ານນັ້ນເມືອບອກສອນເຈົ້ານັ້ນ ເຂົາບັດວ່າສົ່ງຂ້ອຍເລີຍ ຂ້ອຍກໍມາເລີຍແຫຼະ ມັນວ່າ. ບັດນີ້ຈະເປັນຫຍັງເຈົ້າຈັ່ງຢາກມາຫາຂ້ອຍອີກ? ເອົ້າ ຂ້ອຍມານ ເຂົາຈະກິນງົວກິນຄວາຍໃນບ້ານນີ້. ເອົ້າ ກິນງົວກໍເອົາງົວໃຫ້ເຂົາ ກິນຄວາຍກໍເອົາຄວາຍໃຫ້ເຂົາວ່າ. ເຂົາຢາກກິນເຈົ້າກໍໃຫ້ເຂົາປາດ ເຂົາຂ້າເຈົ້າກິນວ່າ. ເຈົ້າໄປແລ່ນເມືອໄປຫຼາຍພຽງວ່າ. ກິນຄົນນະບໍ່? ບໍ່ແລ້ວ ເວົ້າໃສ່ມັນນັ້ນແຫຼ້ວ. ໂອ້ ເຈົ້າບັດພຽງອີກວ່າ ບັດເມືອຮອດຮູ້ຈັກຄວາມຜິດແລ້ວ ບັດຢາກແລ່ນມາຂ້ອຍ ມາແລ້ວເຈົ້າໄດ້ລູກເຈົ້າກໍແລ່ນເມືອອີກຈັກໜ້ອຍ. ບໍ່ ຂ້ອຍບໍ່ເມືອ ສັນຍາກັນແມ່ນໂລດ. ບໍ່ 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 ຄືກັນກັບອີນາຍອັນນັ້ນເຊົ້ານີ້ ຂ້ອຍຢາກໄດ້ຢູ່ເຈົ້າ ເຈົ້າຫາກບໍ່ໃຫ້ຖືເງິນຖືຄຳ ແມ່ນຫຍັງກໍດີ ແມ່ນຫຍັງກໍຢູ່ນຳເຈົ້າ ຢາກໄດ້ຫຍັງເຈົ້າກໍໃຫ້ຢູ່ຫາກ ແຕ່ຂ້ອຍນັ້ນຢາກມີສິດຖື. ມັນສຸໄປເວົ້າ ອີເຮັງນີ້ເອົາເມືອ 10 ລ້ານ ອີຮຸນນີ້ເອົາເມືອ 5 ລ້ານ ໃຊ້ຈ່ອຍຂາຍຊາຍໜຶ່ງ ຢູ່ໃນຄໍລູກມັນ. ອີເຮັງນີ້ໃຊ້ຈ່ອຍ 3 ບາດ ນຳລູກບາດໜຶ່ງ ມັນບາດໜຶ່ງ ຫຼານບາດໜຶ່ງ ມິດຈັດເມືອຖາມພໍ່ໄປ ຈັກແລ້ວບໍ່ເຫັນມັນ. ເຮັດແນວໃດຊັ້ນ? ບໍ່ຈັກແນວໃຊ້ແນວແທນແລ້ວຫັ້ນ. ແລ້ວຈ້ອຍເນາະ. ເອີ ບັດເຈົ້າບັດແຮງເຕັກໂລດ ບໍ່ໄດ້ເວົ້າແຕ່ວ່າກຸງເທບ ທົ່ວເບິດເມືອງໄທເຈົ້າຮູ້ຈັກ ເມືອພຸ້ນແຫຼະ ຈັກແລ້ວຂ້ອຍບໍ່ເຫັນ ເຈົ້າວ່າເຈົ້າຂ້າທີ່ບໍ່ຈັກລູກຂ້ອຍ. ແຮງໄປໂທດເຈົ້າອີກ. ຢ່າ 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 ເຈົ້າຊິເວົ້າໝົດໂທລະສັບ ໂທລະສັບປັບໂຕເຊົ້ານີ້ຈ້າ ເຈົ້າຊິໄປເວົ້າຄົນບ້ານຄໍນີ້ໄດ້ເວົ້າເຊົ້ານີ້ ແມ່ນຄົນອື່ນນັ້ນ ໄປຢູ່ກຸງເທບ 8 ປີແລ້ວ. ມາ ເອີ ຂ້ອຍນະເອົາຢູ່ ເອົາໄດ້ຢູ່ເຈົ້າ ຄັນເຈົ້າໃຫ້ຖືເງິນຖືຄຳ ແມ່ນຫຍັງຖື ໂອ້ ຢ່າ ຂ້ອຍຜ່ານມາພໍແຮງແລ້ວ ເລື່ອງໃຫ້ເມຍຖືນັ້ນ. ເອົາໄປເບິດໂລດ. ຊິເວົ້າພຽງ ກໍບໍ່ແມ່ນຮີດຄອງໄດ້ໃຊ້ຊ່ອຍມາ ຂ້ອຍຊື້ໃຫ້ ຊື້ໃຫ້ອັນຊຸເພິ່ນນັ້ນ ຊື້ໃຫ້ກໍໄປເລີຍໂລດ. ໂອ້ຍ ເຊົາ ເຊົາ. ວ່າ ເປັນໃດຄືວ່າ ຟັງລາວເວົ້າ ຟັງລາວເວົ້າເນາະ ລາວເວົ້າພື້ນ ຟັງພໍ່ໃຫຍ່ເວົ້າພື້ນ. ແມ່ນ. ເຫັນບໍ່ ອະດີດພໍ່ໃຫຍ່ເພິ່ນ. ກໍຟັງລາວເວົ້າ ຕາມໃຈເດ້ອະດີດ. ຂ້ອຍບໍ່ໄດ້ມີອະດີດຄືລາວ ຂ້ອຍບໍ່ມີອະດີດ ຂ້ອຍກໍຟັງເນາະ. ຟັງໂລດ. ນາງກໍໄດ້ແຕ່ຟັງ. ຮັບໄດ້ຢູ່ບໍ່ສາວນາງ? ບໍ່ສາວນາງ ໃຫ້ໄປຢູ່ນຳເນາະ ບໍ່ໄດ້ຂໍນີ້ຮັບບໍ່ໄດ້. ໃຫ້ຕ້ອງຂໍຕ້ອງແປງຊະກ່ອນ. ແມ່ນ ຮັບໄດ້ແບບນັ້ນ. ອັນໃຫ້ໄປຂໍ ຮັບໄດ້ຢູ່ບໍ່ ແບບເພິ່ນມີຫຼາຍເມຍຫຍັງນະ ຮັບໄດ້ຢູ່ບໍ່ນັ້ນ? ນີ້ແຫຼະ ບໍ່ສາວນາງ. ໂດຍ. ວ່າຊະ ຂໍອະໄພ ເບີທີ່ທ່ານໂທຫາບໍ່ ລະຖ້າບໍ່ໄດ້ໃຫ້ເອົາຜູ້ໃໝ່ໂລດ. ກ່ອນຖ້າບໍ່ໄດ້ລະຫາຜູ້ໃໝ່ວ່ານັ້ນ. ແມ່ນ. ຜູ້ບ່າວມັນບໍ່ອຶດບໍ່ຢາກ. ໂຍ ຜູ້ບ່າວ ພໍ່ໃຫຍ່ເພິ່ນວ່າຢາກໄດ້ເນາະ ຢາກໄດ້ປຸບປັບ ພໍ່ໃຫຍ່ເພິ່ນ. ສາວນາງ ແມ່ນລະ ເບິ່ງໄປກ່ອນ ເບິ່ງໄປກ່ອນ ເຮົາຊິພາໄປໃສ ເຮົາໄວລຸ້ນ ເຮົາບໍ່ແມ່ນຄືລາວໄດ້. ຢ່າ ຢ່າ. ຄັນຊິເອົາຄືພໍ່ເຖົ້ານີ້ ມີຫຼາຍຄົນແລ້ວເຮົາ. ກໍທຳມະດາ ຢາກເອົາຢູ່. ເຂົາວ່າເລີຍເນາະ ໄດ້ບໍ່ຕົວະ. ເບິ່ງ ມີບໍ່ເງິນໃຫ້ລາວນີ້ເນາະ? ມາ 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 ເວົ້າຖືກແລ້ວໄດ້ ລະເວົ້າຖືກລະໃຫ້ເງິນ. ຂ້າມານັ່ງນີ້ບໍ່ພໍ່ໃຫຍ່? ບໍ່ ເອົາເງິນໃຫ້ຄ່າມົດແດງລາວ. ແລ້ວ ຊິບໍ່ໃຫ້ເກີນເລີຍບໍ່ຈັກໜ້ອຍ? ໃຫ້ເກີນແລ້ວແມ່. ພໍ່ໃຫຍ່ໃຈປ້ຳຢູ່ແລ້ວນະ ລະດັບ ລະໃຫ້ເກີນແລ້ວ. ເຫັນບໍ່? ໂອ້ ລະດັບພໍ່ໃຫຍ່ບໍ່ໄດ້ເຫຼືອແລ້ວລະຢູ່ວ່າ ເຫັນບໍ່? ຂອບໃຈ ຂອບໃຈ. ເອົານົບໄດ້ໄໝ? ຂອບໃຈເດີ. ຊິເອົາໃຫ້ເບິດມັດອັນນີ້ບໍ່ເນາະ? ຂອບໃຈ ຂອບໃຈ. ໂອ້ ຮັງດີແລ້ວຊັ້ນ. ໂອ້ຍ ພໍ່ໃຫຍ່ຍັງໃຫ້ເບິດມັດ. ເອົາເມຍແຕ່ງເມຍອັນນີ້ນັ້ນ ເອົາເມຍແຕ່ງເມຍ. ໂອ້ ສະແດງວ່າເງິນຈຳນວນນັ້ນເອົາເມຍແຕ່ງເມຍເນາະ ພໍ່ໃຫຍ່ເນາະ. ແຕ່ງເມຍ ເງິນ ໂອ້ຍ ເຈົ້າ ເຈົ້າ ເຈົ້າ. ເງິນຂະໜົມເນາະ ອັນນີ້ນະ ເງິນພຽງ ຍັງເປັນເງິນຂະໜົມຢູ່ບໍ່ພໍ່ໃຫຍ່? ໂອ້ຍ ເງິນຂະໜົມ. ເອົາມາໃຫ້ກິນຂະໜົມເດີຊັ້ນນະ ເຂົາວ່າເງິນຂະໜົມແລ້ວເນາະ. ຄົນບໍ່ມີນັ້ນແລ້ວ ລາວຈະບໍ່ເອົາຊາວນາງຫັ້ນນະ. ຄົນເຮົາມັນ ລາວຍັງຟັງໄປຈັກກ່ອນ ຟັງໂລດ ບໍ່ອຶດຜູ້ບ່າວລາວແນ່ ເອົາໂລດນະ ຊິມີບັນຫາພຽງບໍ່? ເຮົາຊິອຶດແທ້ຜູ້ສາວນີ້ ຈັ່ງວ່າຊິໄປຫາຈົນມັນໄດ້ນີ້ ໃຫ້ໝູ່ເຈົ້າພາໄປ. ຄັນໝູ່ເຈົ້າຊິໄປນຳມື້ຮືນີ້ ຄັນບໍ່ໄປກໍ ໄປ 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 ຂ້ອຍໄປໂລດ. ໄປແລ້ວ ເຂົາຮັງ ມີບ່າວແຫຼ້ ບ່າວໜອມ ບ່າວເຈີດ ໄປນຳກັນ. ແລ້ວແຕ່ໝູ່ເຈົ້າ ໝູ່ເຈົ້າວ່າໄປແລ້ວກໍໄປ. ລົດຄັນດຽວ ເວລາລົດ ຄັນວ່າຊາວນາງອະຕົກລົງນັ້ນ ວ່າເຮົາຕ້ອງໄດ້ຂຶ້ນເຊໂປນນີ້ແຫຼະ. ຂ້ອຍບໍ່ໄປເຊໂປນນັ້ນ ຂ້ອຍຊິໄປຂໍລາວມື້ຮືນີ້. ໄດ້ ຄັນວ່າລາວຕົກລົງຫັ້ນນະ ອັນນີ້ລາວວ່າຕົກລົງບໍ່ໄດ້ແລ້ວ. ໂອ້ ເຊໂປນກໍຄືວ່າເຫັນຢູ່ນະ ຜູ້ສາວແຖວນັ້ນ. ແມ່ນ ຫຼາຍ ເຊໂປນນັ້ນມີຄົນຢາກໄດ້ຂອງນັ້ນເດ້ ເຮົາເວົ້າເດ້. ອັນນັ້ນແຫຼະ ຈະໄປແລ້ວກໍລ້ານໂລດໄດ໋ ອັນນັ້ນໄດ໋. ດອກລະລ້ານກີບໂລດໄດ໋ ອັນນັ້ນແຫຼະ ຈັ່ງໄດ້ນຳເຮົາ ເຮົາຊິຖືໄປມື້ນັ້ນ. ດອກລ້ານແຫຼະ ແມ່ນເຮົາຂາຍ ຄັນວ່າຢາກຂໍຊີມເຮົາ ເຮົາບໍ່ໃຫ້ຊີມໂລດ ຂອງມັນບໍ່ແມ່ນລາຄາໜ້ອຍ. ອ້າຍແຫຼະ ເມຍເຈົ້າບໍ່ໄດ້ເອົາເມຍ ຜູ້ສາວເຈົ້າບໍ່ໄດ້ນອນ ມັນຈັ່ງຢາກນອນ. ແລ້ວບໍ່ຈັກນີ້ຖ່າຍຄລິບແລ້ວກໍນອນ. ບາງຄົນຈົນເວົ້າ ເວົ້າຫຍັງ? ເວົ້ານີ້ ເບົາແຫຼ້ເປັນລູກຮັກພໍ່ໃຫຍ່ກ່ອນ. ເປັນລູກຮັກ. ໂອ້ ຮັກກໍຮັກ ຄວາມຮັກແພງກັນເນາະ. ແມ່ນແລ້ວ ເຮົາເຮັດໄປນຳກັນຕະຫຼອດ. ແຕ່ວ່າຂ້ອຍລົງມານີ້ ລູກຂ້ອຍມາແລ້ວ ພໍດີຜູກແຂນເລີຍນະ. ໂອ້ ລົງມາແຕ່ພຸ້ນແລ້ວຜູກແຂນນັ້ນນີ້ ຄັນວ່າໄດ້ແມ່ຍິງມາແລ້ວມັນຜູກໂລດ. ບໍ່ໄດ້ວ່າຫຼາຍຄວາມ ມາຮອດມື້ໃດກໍຜູກແຂນຢູ່ດີມີແຮງ ບັດກິນດອກກໍເດືອນຫົກພຸ້ນດອກ. ຂຶ້ນໄປນີ້ ຄັນວ່າຄືອັນເຂົາເວົ້ານັ້ນ ເງິນພຽງພໍແລ້ວ ມັນໄປຖອກໃຫ້ພໍ່ເຖົ້ານີ້ ເອົາມາໂລດຫັ້ນນະ. ເສຍແຕ່ໝູໂຕໜຶ່ງ. ບ້ານຫຍັງເກາະ? ບ້ານຫຍັງ? ບ້ານແກ້ງກຶບ. ບ້ານແກ້ງກຶບ ຢູ່ເມືອງວິລະບໍ່? ເມືອງຫຍັງ? ເມືອງວິລະ. ວິລະຍັງບໍ່ເຖິງເຊໂປນບໍ່? ເອົ້າ ມັນໄປຄົນລະເນາະ ຄົນລະທາງ. ວິລະ ມັນກາຍເມືອງພີນໄດ້ ວິລະນະ. ແປວ່າບ້ານບໍ່ ຮູ້ຈັກບໍ່? ບ້ານບໍ່ ບ້ານແວ່ ແວ່ຂຶ້ນໄປວິລະ ບ້ານບໍ່. ບ້ານບໍ່ກໍພຸ້ນແຫຼະ. ເກືອບຮອດຫວ່າງທາງເຂົ້າເມືອງນອງ ຕ້ອງເຮົາໄປຫັ້ນແຫຼະ ແກ້ງຄັນ. ແວ່ເຂົ້າໄປກໍບໍ່ໄດ້ໄກ ປະມານຫວ່າງຫຼັກໜຶ່ງ ກໍຮອດແກ້ງຄັນ ບ່ອນເຂົາຂັງຄົນໂທດຫັ້ນເດ້. ຊິເຂົ້າໄປນີ້ ຊິເຂົ້າວິລະໄປຫວ່າງບໍ່ ບໍ່ຄ້ຳຜູ້ໃດ ຫາກຂ້ອຍບໍ່ໄປ ໄປພຸ້ນນັ້ນ ຂ້ອຍຊິແວ່ເທສະໝວກນີ້ ແວ່ເບື້ອງຊ້າຍ ເຂົ້າໄປໃສ່ຄຳສະອີ ແລ້ວຂຶ້ນໄປໃສ່ອັນນີ້ລະ ຂອງຂ້ອຍໄປຫຼາຍເທື່ອແຫຼະ ຂຶ້ນໄປໃສ່ນາຮີນີ້ ບ້ານເມຍຂ້ອຍນີ້ ເມຍເກົ່າຂ້ອຍນີ້ ສະບາຍ ຂ້ອຍໄປກັບເມຍຂ້ອຍເທື່ອນັ້ນກໍຂຶ້ນພຸ້ນ ໃສ່ວິລາພຸ້ນ ແມ່ນບ້ານນາຮີເນາະ ບ້ານອັນຜູ້ໄທອັນນັ້ນນະ ບ້ານນາຮີ ວ່າມ່ວນນະຜູ້ໄທເນາະ ເວົ້າ ຜູ້ຂ້ອຍຊິໄປເອົານີ້ກໍຜູ້ໄທຄືກັນ ວ່າມ່ວນນະຜູ້ໄທ ເວົ້ານະ ອາຍຸ 23 ປີ ໂອ້ ພໍດີແລ້ວ ສ່ຳນັ້ນເຮົາຍັງໄດ້ 23 24 25 ຜູ້ໄທ ມັກໄດ້ເດັກນ້ອຍ ບໍ່ເລີຍ ເຮົາຍັງໄດ້ 17 ນີ້ແຫຼະ ປະມານນີ້ ເຈົ້ານາງຫົວບໍ່ ເຈົ້ານາງ ເຈົ້ານາງ ຫຍັບມາຕາມີນະ ເຈົ້ານາງ ກາງຂາໃຫ້ແດ່ ກ້ອງ ຢ່າແລ້ວ ເຈົ້ານາງລາວ ເຈົ້ານາງ ລາວຊິຖ້າເອົາຜູ້ບ່າວບຶດລາວ ໃຫ້ລາວຖ້າເອົາຊະ ເຮົາກໍບໍ່ເອົາລາວບໍ່ໄດ້ແລ້ວ ເຈົ້ານາງຫຼາຍໃຈ ເຈົ້ານາງຫຼາຍໃຈບໍ່ ເຈົ້ານາງ? ບໍ່ ບໍ່ໄດ້ຫຼາຍໃຈ ໂອ້ ມັນກໍຫຼາຍໃຈແຫຼະ ລາວວ່າລາວໃຈຮ້ອນ ລາວຫັ້ນໃຈຮ້ອນ ຂ້ອຍຫັ້ນ ລາວໃຈຮ້ອນ ລາວເອົາຜູ້ໃໝ່ຊະ ແມ່ນ ເຈົ້ານາງເພິ່ນໃຫ້ຖ້າກ່ອນ ໂອ້ ບາງຄົນກໍຄົບໄປກ່ອນ ພໍ່ໃຫຍ່ເພິ່ນຖ້າບໍ່ໄດ້ ຢາກໄດ້ໄວໆ ໂອ້ຍ ກໍໃຫ້ພໍ່ໃຫຍ່ເອົາເນາະ ເຈົ້ານາງຫາເປັນຄົນໃຈເຢັນ ແມ່ນ ຕ້ອງລົມກັນໄປສັກພັກໜຶ່ງກ່ອນ ເບິ່ງກ່ອນ ວັດເບິ່ງກ່ອນ ມາແຕ່ງກັນ ແມ່ນ ວ່າເອົາປຶບແລ້ວມັນກໍ ຢາກໄດ້ໄວໆ ຄວາມໝາຍຂອງພໍ່ໃຫຍ່ນີ້ ແມ່ນຢູ່ໃຈຮ້ອນ ເພິ່ນຢາກໃຫ້ມາເຮັດຢູ່ເຮັດກິນ ໃຈຮ້ອນ ມາເບິ່ງງົວເບິ່ງຄວາຍຊ່ອຍ ບັດເວລາເພິ່ນຢາກໄປວຽກ ໃຫ້ເມຍ ຜິດກັນກັບສ່ຽວຂ້ອຍຈົນບໍ່ໄດ້ເວົ້ານຳກັນເທົ່າຄູ່ມື້ ກໍຍ້ອນວ່າໄວກັບຊ້ານີ້ແຫຼະ ໃຫ້ຂ້ອຍຢ່າຊະກ່ອນນາ ໄປແລ້ວຈັ່ງເອົານາເມຍນີ້ ເອົາ ກໍແມ່ນແລ້ວ ໂຕລູກໂຕກະສອງສາມຄົນຢູ່ໃນເຮືອນ ເມຍກໍປານນີ້ ຜູ້ເຮັດແລ້ວແຮ່ງງ່າຍໄດ້ປະ ບັດເຮົາບັດໜຶ້ງເຂົ້າກໍເຮົາ ເຮັດກິນກໍເຮົາ ໂອ້ ຂອງບໍ່ພໍໃຫ້ຖ້າມາແດ່ແມ່ ວ່າໃຫ້ເມຍໂຕມາ ມາເຮັດກິນໃຫ້ເຕັງນີ້ ໂອ້ 3 ປີເຕັງກໍບໍ່ເອົາກໍໄດ້ວ່າ ໂລດຮ້າຍວ່າຢາກໄດ້ເມຍເພິ່ນ ໂອ້ ຢ່າ ຢ່າ ຢ່າວ່າ ເວົ້າໄປຄົນລະທາງແລ້ວ ເວົ້າໄປຄົນລະທາງ ໂອ້ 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 ຄົງແນວເຮົາບໍ່ມີ ກໍເມຍໂຕບໍ່ມາ ກໍລູກໂຕເອົາມາເຮັດໃຫ້ເຮົາກິນ ຊິເວົ້າອັນນັ້ນພຽງ ກໍຄືເຈົ້ານາງແຫຼະ ໃຈເຢັນໆ ເຢັນແລ້ວ ລາວແມ່ລາວກໍມີ ພໍ່ລາວກໍມີ ລູກລາວກໍມີຢູ່ໃນເຮືອນເນາະ ຄັນລາວບໍ່ເຮັດ ບັດແມ່ລາວເຮັດ ໜຶ້ງເຂົ້າ ຕັກນ້ຳໃຫ້ກິນ ເຮົາບັດໃຜມາເຮັດ ໃຫ້ເຮົາເຢັນໆໄປໂຢ ກໍຂອງພໍເຢັນ ເຢັນໂລດແລ້ວ ປານວ່າເຮົາຊິອຶດອັນຜູ້ສາວນັ້ນ ເຮົາເວົ້າແຈ້ງໂລດໃດ໋ ສາວນາງກໍບໍ່ອຶດ ພໍ່ໃຫຍ່ກໍບໍ່ອຶດ ຂໍແຕ່ມັນມີ ຄວາມແມ່ນຄວາມເຈົ້າກັນນີ້ ເຈົ້າໂລດ ມີແຕ່ຄົນບໍ່ອຶດບໍ່ ແຍກທາງກັນໄປ ຄັນວ່າ ບໍ່ໄດ້ຍາກບອກ ຄັນວ່າພໍ່ໃຫຍ່ບໍ່ ລໍບໍ່ໄດ້ກໍເອົາຜູ້ໃໝ່ ເພາະວ່າສາວນາງໃຫ້ລໍ ເສຍເວລາໄປຊິດູລໍ ໂອ້ ເສຍເວລາ ເພາະມັນມີຄົນເນາະ ລາງເທື່ອລາວວ່າຮອດມື້ເຮົາຊິເອົາແລ້ວ ມັນຈຶ່ງລໍ ຈັກຊິລໍຈັກ ສີ່ຫ້າມື້ລາວວ່າ ພັດຮອດສີ່ຫ້າມື້ແລ້ວລາວບໍ່ເອົາ ຊິໄດ້ຊັ້ນ ເສຍເວລາອີກເດີ ເອົາແລ້ວ ໃຜຊິ ພໍ່ໃຫຍ່ເປັນຄົນແບບຫາເງິນຫາຄຳຫັ້ນນະ ເພິ່ນບໍ່ໄດ້ເສຍເວລາເພິ່ນເນາະ ບໍ່ແມ່ນວ່າຊິນັ່ງຖ້າເອົາເມຍຢູ່ນີ້ໂທ້ ໂອ້ ໃຜຊິໃຫ້ນັ່ງຖ້າ ຊິແລ່ນມາຫາເຈົ້າໄດ້ ໄປຫາມັນ ຊິບອກຄັກໆນີ້ດອກ ຂ້ອຍນັ້ນລົງເຮືອນ ບໍ່ໄດ້ລົງເຮືອນເປົ່າຈັກເທື່ອໃດ ເລື່ອງໄປຫານີ້ໃດ ຄົນມື້ໜຶ່ງເນາະ ໂອ້ຍ ບໍ່ເກີນ ຂ້ອຍວ່າແຈ້ງໂລດໃດ ບໍ່ເກີນເຄິ່ງຊົ່ວໂມງມື້ນີ້ ຄັນມານຳຂ້ອຍກໍຄືມື້ນັ້ນແຫຼະ ມື້ນັ້ນ ອາໂລ ເອົ້າ ຄືມິດ ອັນໃດກໍເຮີ້ຍ ຈົດເອົາໂຕໃດນີ້ ຈົດແນວໃດ ວຽກເນາະ ບໍ່ ເອົາ ມັນກໍບໍ່ຮູ້ເບິດທຸກຄົນໄດ໋ເຮີ້ຍ ເອົາ ລົງມາ ລົງມາເອົາເອງໂລດນະ ໂອ້ຍ ຍອມ ຍອມ ໂຕນີ້ນັ້ນ ຍອມໄດ໋ ຍອມ ຍອມ ບໍ່ແມ່ນຢ້ານ ຂ້ອຍຍອມໂຕນີ້ນັ້ນ ຢ້ານເຂົາເວົ້າກັບຂ້ອຍແຫຼະ ຈົດຊື່ຈົດສຽງເຂົາໄປໃຫ້ເຈົ້າຫັ້ນນາ ຫົວໜ້າເອີຍ. ແມ່ນ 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 ແມ່ນຢູ່ ຫາກຂໍໂທດຂໍອະໄພນຳ ບໍ່ຫານ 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 ຫົວໜ້າເອີຍ ຂໍຍອມ ຍອມ ຂໍໂທດນຳອັນນີ້ ເຈົ້າ ເຈົ້າ ໄປເອງໂລດ ໄປເອງໂລດ ແລ້ວແຕ່ເດີ ອັນນີ້ເດີ